ຮາຍ ສະບາຍດີຊາວໂລກເນາະ. ມື້ນີ້ບ່າວຫີນກະຢູ່ປ່າເນາະ. ຄືເມື່ອເຊົ້ານີ້ບ່າວຫີນໄປເຈີລຳຫ້ວຍແຫ້ງເນາະ, ລຳຫ້ວຍນ້ອຍນະ ວ່າມັນແຫ້ງເປັນບາງຈຸດເນາະ, ມັນຍັງມີນ້ຳຢູ່ ເຫັນມີປານ້ອຍຢູ່ເນາະ. ແຕ່ບໍ່ຮູ້ວ່າຈະມີຫຼາຍຫຼືບໍ່ເນາະ, ກະດຽວບ່າວຫີນຈະລົງໄປສະປາເນາະ, ກະລອງເບິ່ງເນາະວ່າຈະໄດ້ຫຼາຍຫຼືບໍ່ເນາະ. ມີຢູ່ສອງອີ່ຫຍັງ ສອງສະວ່າ ແມ່ນບໍ່ເນາະ, ເຂົາເອີ້ນສະເນາະ. ເພາະວ່າລຳຫ້ວຍນີ້ມັນຮອດຍາມແລ້ງແລ້ວມັນຈະແຫ້ງລົງມາເນາະ, ແລ້ວຈະມີປາເນາະ ມັນມາໂຮມກັນຢູ່ບ່ອນທີ່ມັນມີນ້ຳຫັ້ນນະເນາະ. ດຽວບ່າວຫີນຈະພາໄປເບິ່ງເນາະ. ສະທີ່ນ້ຳແຫ້ງເນາະ, ແຫ້ງຍັງເຫຼືອເທົ່ານີ້ເນາະ ນ້ຳເນາະ. ອັນນີ້ສັງເກດເບິ່ງເນາະ ມັນແຫ້ງໝົດເລີຍເນາະ, ແຕ່ວ່າຍັງມີຮູເນາະ, ຍັງມີຮູຢູ່ທີ່ມັນມີນ້ຳຢູ່ໃນ, ແຕ່ວ່າຄິດວ່າມີກໍໜ້າຈະມີແຕ່ຕະປູເນາະ. ສ່ວນປານີ້ມັນມາໂຮມກັນຢູ່ນີ້ໝົດເນາະ. ໂອ້ ເຫັນປາໂຕໜຶ່ງນະຢູ່ນີ້ນີ້, ປາກັ້ງບໍ່? ເດ້ ເຫັນບໍ່? ໜ້າຈະແມ່ນເນາະ ປາກັ້ງເນາະ, ບໍ່ທັນເຫັນ. ດຽວຈະອັດຮູພວກນີ້ໄວ້ເນາະ, ຢ້ານມັນມາເຂົ້າຮູພວກນີ້ນີ້ ແລ້ວເຮົາຈະຈັບບໍ່ໄດ້ເນາະ. ດຽວບ່າວຫີນຈະສະເນາະ. ປາກັ້ງ ເອີຍ ປາກັ້ງໂຕໃຫຍ່. ນີ້ ໄດ້ແລ້ວໂຕໜຶ່ງ ໄດ້ແລ້ວໂຕໜຶ່ງເນາະ. ນີ້ ປາກັ້ງໂຕໃຫຍ່ເລີຍນີ້ ນີ້ ໄດ້ປາກັ້ງໂຕໜຶ່ງເນາະ, ຍັງບໍ່ຕາຍເດ້ນີ້. ຈັບໃສ່ຖົງກ່ອນເນາະ. ນີ້ ໄດ້ໄປແລ້ວເນາະ ໜຶ່ງແຕ້ມເນາະ, ດຽວໄປຫາຕໍ່. ປາມາໂຮມກັນຢູ່ນີ້ໝົດລະ, ເພາະວ່າບ່າວຫີນສະໂຕນີ້ເນາະ, ມັນມາໂຮມຢູ່ນີ້. ເດ້ ໄດ້ໂຕໜຶ່ງອີກຕິ, ໄດ້ອີກແລ້ວໂຕໜຶ່ງ. ເດ້ ປາຊິວເນາະ, ປາຊິວປ່າ. ນີ້ ໂຕນີ້ໂຕໃຫຍ່ເຕີບ. ປາຊິວເນາະ, ປາຊິວປ່າແນວນີ້ແຫຼະ, ປາສີງາມໆ. ໂອ້ຍ ເດ້ ໄດ້ອີກໂຕແລ້ວ, ປາກັ້ງບໍ່ຫຼາຍ. ປູ ໄດ້ປູໂຕໜຶ່ງເນາະ. ໂອ້ຍ ຢູ່ໃນຮູ. ໂອ້ ເຕັມອາຍະ ເຕັມອາຍະ. ຢູ່ນີ້ໂຕໜຶ່ງ, ປາກັ້ງຢູ່ໃນຮູເຕັມອາຍະຢູ່ໃນນີ້. ດຽວຈະເອົາກ້ອນຫີນກ້ອນນີ້ອອກເນາະ. ແລ້ວຢູ່ນີ້ໂຕໜຶ່ງ. ເດ້ ໄດ້ອີກໂຕແລ້ວ ກວ່າຈະໄດ້. ກັງ. ໂອ້ຍ ແລ້ວບາດນີ້ຍັງຢູ່ກ້ອນຫີນນີ້ ປະມານສອງສາມໂຕນີ້ແຫຼະ ເມື່ອກີ້ນີ້. ປາພັນ. ຢູ່ໃນຫີນໂຕນີ້ກໍຍັງມີປະມານໂຕສອງໂຕນີ້ແຫຼະ. ເມື່ອກີ້ມັນເຂົ້າໄປໃນຮູເນາະ ຮູນ້ອຍໆໜຶ່ງ. ດຽວຈະເອົາຫີນໂຕນີ້ອອກກ່ອນ. ຫຼາຍໂຕຂະໜາດ. ປາ ເບິ່ງ ໂຕບັກໃຫຍ່ໆພຸ້ນ. ໂອ້ ສຸດຍອດ ສຸດຍອດ. ວ້າວ ໂຕນີ້ ເບິ່ງ ວ້າວ ໂຕໃຫຍ່. ວ້າວ ໂຕນີ້ໂຕໃຫຍ່ເຕີບເດ້ນີ້. ໄຊໂລ ໄຊໂລ ວ່າຊັ້ນຊະ. ໃສ່ຖົງກ່ອນ ດຽວມັນຊິໜີ. ຍັງອີກເດ້ ຍັງປະມານສອງສາມໂຕນີ້. ດຽວ ດຽວ ດຽວ. ໂອ້ຍ ໂອ້ຍ. ອອກໄປ ລົງໄປໃນອ່າງອີກລະ. ມີແຕ່ປາກັ້ງເລີຍນີ້. ໂອ້ຍ ນີ້ ວ້າຍ ສຸດຍອດ. ໂຕນີ້ໂຕໃຫຍ່ ໂຕນີ້ໂຕໃຫຍ່. ໂອ້ ຍັງຫຼາຍໂຕ ຍັງຫຼາຍໂຕ. ມັນບໍ່ປິ່ນຫົວມາໃຫ້ຈັບນະ. ໂອ້ຍ ຍັງປະມານສີ່ຫ້າໂຕນີ້ແຫຼະ. ໂອ້ ໄດ້ອີກແລ້ວ ນີ້ໂຕນ້ອຍເນາະ ນີ້ເນາະ. ຍັງອີກ ຍັງອີກ ບໍ່ຮູ້ວ່າຈັກໂຕນີ້. ໂອ້ຍ ໂອ້ຍ ນີ້ ເອີຍ ວ້າຍ ໂຕນີ້ໂຕໃຫຍ່ຢູ່. ຍັງຫຼາຍ. ໂອເຄເນາະ ສຳລັບສະນີ້ນີ້ໝົດເນາະ. ດຽວຈະເອົາຢູ່ສະນີ້ອີກເນາະ ຢູ່ສະນີ້. ເພາະເມື່ອກີ້ນີ້ມັນໂດດລົງຂ້າມມາທາງນີ້ນີ້ຫຼາຍແຮງເນາະ. ດຽວ ໂອ້ ເມື່ອຍເຕີບເດ້ ໄດ້ມາ ນີ້ ມີແຕ່ປາກັ້ງເນາະ ຫຼາຍໂຕ ບໍ່ຮູ້ວ່າຈັກໂຕ ຮູ້ແຕ່ວ່າຫຼາຍເນາະ ຕອນນີ້ເນາະ. ນີ້ ນີ້ ໂອ້ ປາຊິວ ປາຊິວ ປາຊິວກໍເອົາເນາະ. ໂອ້ຍ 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 ເຂົ້າເດ້ ເອີຍ ມັນເຂົ້າໃນຮູແຫຼະ ສັດເອີຍ. ເຂົ້າໃນຮູນີ້ນີ້ ເອົາບໍ່ໄດ້ເລີຍເນາະ ເພາະຮູກ້ອນຫີນມັນໃຫຍ່ນະ. ດຽວບັດນີ້ຈະສະເອົາໂຕນີ້ ຍັງປະມານສອງສາມໂຕນີ້ ໂຕໃຫຍ່ນະ. ໂອເຄເນາະ ໜ້າຈະບໍ່ໄດ້ແຫຼະ ຍັງປະມານສອງໂຕສາມໂຕນີ້ແຫຼະເນາະ. ມັນຢູ່ໃນສະໂຕນີ້ນີ້ນະ ແຕ່ວ່າມັນຢູ່ໃນຮູນ້ອຍໆສ່ຳນີ້ນີ້ນະ ມັນເຂົ້າໄປເນາະ ແລ້ວກະກ້ອນຫີນມັນກະບໍ່ອອກມາເນາະ ແລ້ວກະຈະຢ່າແຫຼະເນາະ ໄວ້ມື້ໜ້າເນາະ ຖ້າວ່າມັນຍັງບໍ່ອອກມາ ໜ້າຈະຕາຍຢູ່ໃນນີ້ ເພາະວ່າກະບໍ່ຮູ້ເນາະ ມັນເຂົ້າໄປໄດ້ແນວໃດເນາະ ຂະໜາດເອົາອອກນີ້ຍັງບໍ່ໄດ້ນະ. ດຽວກະຈະໄປຫາອີກສະຕໍ່ໄປເນາະ ວ່າມັນຈະໄດ້ຫຼືບໍ່ເນາະ. ລອງເບິ່ງສະນີ້ເນາະ ວ່າມັນມີປາຫຼືບໍ່ເນາະ. ໂອ້ ໜ້າຈະມີຢູ່. ເດ້ຜົນງານໃນມື້ນີ້ເນາະ ໄດ້ປາກັ້ງ ມີແຕ່ປາກັ້ງເນາະ ກະໄດ້ຫຼາຍຢູ່ ພໍໄດ້ໝົກເນາະ ໝົກໜຶ່ງ. ໂອເຄເນາະ ສຳລັບສະນີ້ເນາະ ບ່າວຫີນກະຈະຍັງບໍ່ທັນເອົາເນາະ ເພາະວ່ານ້ຳມັນຍັງຫຼາຍ ແລ້ວກະມັນຍັງເລິກຢູ່ເນາະ ແລ້ວກະຈະເອົາໄວ້ມື້ໜ້າມັນແຫ້ງກວ່ານີ້ເນາະ ແລ້ວບ່າວຫີນກະຈະມາສະອອກມາເນາະ ວ່າມັນຈະມີປາຫຼືບໍ່ເນາະ ກະລໍຕິດຕາມຄລິບຕໍ່ໄປເນາະ. ແລະສຳລັບຄລິບນີ້ເນາະ ບ່າວຫີນກະຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.